ຮົາກໍໃບເອົາແໜງມັນ. ຊ່ວງແຕ່ເກົ່າຄິດຮອດເນາະ ໃຜກໍວ່າມັກທີ່ວ່ານ້ອງລາຕີມາຫາ ມາຫາບໍ່ໄດ້ກໍມ່ວນໆ ພີ່ນ້ອງຫຼາຍນະ. ກິນແຕ່ນວນມັນ. ກິນໝາກດຳໆນີ້. ນີ້ໃຫ້ດຶງມາເບິ່ງດູຫະ. ແຊບສຸດ. ໝາກດຳໆ. ພໍ່ໃຫຍ່ໂອ້ຍ ທາງນັ້ນກໍຖາມ ແລ້ວໄປຫຼິ້ນບໍ່ເຮືອນແມ່ສາວດອງ ຄັນວ່າບໍ່ມາ ເພິ່ນກໍວ່າ ໂອ້ຍ ເຈົ້າກໍໂພດ ແລ້ວໄປຫາແກ້ວຫາດອງກໍບໍ່ໄດ້. ບໍ່ໄດ້ແວ່ເນາະ. ໄປມື້ລະບໍ່ແວ່. ກໍເລີຍວ່າມາຫຼິ້ນພີ່ນ້ອງເອີຍ ເພາະວ່າດົນໆມາເທື່ອໜຶ່ງ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ພົບພໍ້ມື້ນີ້ກະເຂົ້າປ່າໜໍ່ໄມ້ພີ່ນ້ອງ ບໍ່ໄດ້ເຂົ້າຫຼາຍມື້ແລ້ວເນາະ. ມື້ນີ້ກໍເລີຍວ່າພາກັນມາເລາະຫາເບິ່ງກ່ອນ ຊ່ວງໜ້າແລ້ງເນາະ. ແມ່ນ. ຊ່ວງໜ້າແລ້ງພີ່ນ້ອງ ບາງທີກໍມັນອາດຈະບໍ່ຫຼາຍຄືແຕ່ເກົ່າ. ເລາະມາພີ່ນ້ອງ ພໍດີໄດ້ແໜງ ເລີຍເປີດຄລິບໃຫ້ເບິ່ງ ໜໍ່ໄມ້ອັນແໜງມັນເນາະ ເພິ່ນເອີ້ນ. ແມ່ນ ໜໍ່ໄມ້ນ້ຳໝອກ. ແມ່ນ ໜໍ່ໄມ້ນ້ຳໝອກພີ່ນ້ອງເດ້. ມັນຊິຍືດຂຶ້ນ. ເຫັນອັນໃຫຍ່ໆນີ້ກໍຖືວ່າບຸນຫຼາຍແລ້ວ. ໜໍ່ໄມ້ອັນນ້ຳໝອກອ່ອນໄດ໋ເນາະ ແຕ່ວ່າຊິປອກງ່າຍ. ແຕ່ວ່າເພິ່ນກໍຫາຄືກັນໄດ໋ຊ່ວງນີ້. ແມ່ນ ກໍມີຄົນຫາ ວັນເສົາວັນອາທິດນີ້ເພິ່ນກໍຫາຄືກັນ ມື້ພັກ. ຫາພໍໄດ້ແກງ. ພີ່ນ້ອງ ແໜງມັນ ເຮົາກໍຊິມາໄວ້ເອົາບ້ອງ ຜັກຂະແຍງກະດອກກໍໄດ້ຊ່ວງນີ້ນະ. ພໍດີນະ ຫອມໆເລີຍ. ພີ່ນ້ອງ ແມ່ນ. ຜັກຂະແຍງກໍຈົນຫ່ຽວເບິດແລ້ວ. ຕຽມໃກ້ຮອດຍາມຂຸດກະປູແລ້ວ. ຫາແນວອື່ນເນາະ ແລ້ວກໍຄາວຽກ ຊ່ວງນີ້ກໍເຮັດນັ້ນເຮັດນີ້ແລ້ວກໍແລ້ວ. ມື້ໃດມີເວລາກະຫາຄືເກົ່າພີ່ນ້ອງ ຊ່ວງທີ່ບໍ່ໄດ້ມາຫາກະຫາກິນແນວໃໝ່ ເຮົາກໍປ່ຽນແນວກິນ ບໍ່ແມ່ນດອກວ່າຊິກິນທຸກມື້ເນາະ. ບໍ່ໄດ້ກິນດົນລະເດ້. ແມ່ນ ດົນໆເທື່ອໜຶ່ງພີ່ນ້ອງ ອີ່ຫຍັງກະກິນທຸກມື້ກະບໍ່ໄດ້ຄືກັນເນາະ. ໄດ້ຫຼາຍເຕີບແຫຼະ ຫາກ້ອນນີ້ແຫຼະພີ່ນ້ອງນີ້ ແຫ້ງເບິ່ງ ປິ່ນມາທາງນີ້ເຫັນບໍ່? ເຫັນ. ແຫ້ງເລີຍເນາະ ບໍ່ໄດ້ມີ ສ່ວນຫຼາຍມັນຊິຢູ່ທາງເທິງ. ມີແຕ່ຫາແໜງມັນ. ໜ້າແລ້ງຊິປະມານນີ້ພີ່ນ້ອງ. ແບບວ່າ ໃຜປູກໜໍ່ໄມ້ອັນກິນຊຸງເນາະ ມັນກະຊິຫົດ ຫຼືວ່າເຮົາຫົດເອົາບໍ່? ຫົດເອົາ. ຫົດເອົາແລ້ວມັນກະປົ່ງ ເກີດຕະຫຼອດ ເປັນແໜງ ພໍໄດ້ແກງເດ້. ເຮົາຕ້ອງຫັກຕະຫຼອດໄດ໋ ຫຼືວ່າພັນມັນຈັ່ງເກີດ. ແມ່ນແຫຼະ ພໍໄດ້ກິນ. ດຽວຊິໄປເລາະເບິ່ງແຖວພີ້ເນາະ. ໄປ ຈັບກ້ອງໃຫ້ເນາະ ຂອງມັນເຄືອ ຄືເຄືອຢານາງ. ແຫ້ງກະເດ້ ເຂົາກໍໄດ້ຈ້ະ. ມາແຕ່ກີ້ລະຊຸ່ມແຕ່ດິນ ມາດຽວນີ້ລະແຫ້ງເບິດແລ້ວ. ເປັນໜໍ່ໄມ້ແຫຼະ ແໜງມັນພີ່ນ້ອງ. ມີບໍ່? ຄືຕຽມມາພໍອັນນັ້ນຊື່ໆ ແທ້ໆກໍບໍ່ມີ. ເອົາໄວ້ສັບ. ບໍ່ໄດ້ສັບດອກ ຄືມາພໍ ຄືມາຖາກທາງຫັ້ນແຫຼະ ພາດໄປຕົວໃດມັນຫົກກໍໄດ້. ເອີ ໃຫຍ່ເຕີບເນາະ. ບ້ອງມັນເນາະ ເບິ່ງໄປທາງເທິງ ມີຢູ່ບໍ່ເນາະ? ຫາຍາກລະຊິເຫັນໂຕແບບວ່າພົ້ນດິນຂຶ້ນ. ສ່ອງຫາແຫຼະພີ່ນ້ອງ ຍາມນີ້ນະ ຍາກໆໜ້ອຍໜຶ່ງເດ້ ແຕ່ວ່າໜໍ່ໄມ້ທົ່ງກໍມີຢູ່ດອກ. ແຕ່ວ່າຢາກກິນໂຕສົດໆ. ຢາກກິນແບບນີ້ລະ ມັນຈັ່ງແຊບ. ເຮົາກໍໃບເອົາແໜງມັນ. ຊ່ວງແຕ່ເກົ່າຄິດຮອດເນາະ ໃຜກໍວ່າມັກທີ່ວ່ານ້ອງລາຕີມາຫາ ມາຫາບໍ່ໄດ້ກໍມ່ວນໆ ພີ່ນ້ອງຫຼາຍນະ. ແໜງສ່ຳນີ້ບໍ່ໄດ້ເອົາໄດ້ແຕ່ເກົ່າ. ຍ່າງກາຍ. ແມ່ນ ໄດ້ເອົາໜໍ່ໃຫຍ່ໆ ມັນແຫ້ງເບິດທາງບ້ານເຮົາກໍເນາະ ແບບນີ້ກໍມັນບໍ່ຊຸ່ມເດ້. ກະຕ່າກັນໜຶ່ງກໍຍັງບໍ່ພໍ ເອົາກະສອບມານຳ. ມາຍາມນີ້ແຫຼະ ເອົາກະຕ່ານ້ອຍໆ ຍາມນີ້. ແມ່ນ ແຕ່ບໍ່ໄດ້ໃນຍາມນີ້ນະ ໃຜກໍຫາ ໃຜກໍຢາກຄືກັນ. ຂຶ້ນມາແຖວນີ້ ເອີ ມີກໍໜໍ່ໄມ້ຫຼາຍເນາະ. ແມ່ນ ມີຢູ່ແຖວນີ້. ເອີ ເບິ່ງກໍນີ້. ນີ້ ນີ້ ກໍຄືກັນເນາະ ມີຢູ່ບໍ່ກໍນີ້ນະ? ຍາມເບິ່ງສູງໆ ເພາະວ່າມັນຂຶ້ນເບິດລະ. ເປັນໄມ້ເບິດແລ້ວເນາະ. ມີບໍ່? ຫຶ? ນີ້ໄປທາງນີ້ລະ ອ້ອມເດີ່ນອັນນີ້ໄປເລີຍ. ບໍ່ຢາກເຂົ້າເລິກນະ ມັນມືດນະ ມັນຫົກ. ກາງເວັນກໍຄືກາງຄືນໄດ້ ເຂົ້າປ່າໜາຫຼາຍ ມັນຊິມືດ. ແມ່ນ. ມີບໍ່? ອ່ະ ໝູນໄປເລີຍ ດຸດໄປ. ອ່ະ ດຸດກ່ອນ ດຸດກ່ອນ. ແນວນີ້ລະຫາໜໍ່ໄມ້ນະ ໄດ້ຄານໄປ. ໃຫ້ແຕ່ວ່າໃສ່ໝວກມາ ແລ້ວບໍ່ເກາະຫົວ. ອ່ະ ຍ່າງກ່ອນ ຍ່າງກ່ອນ ດຽວຊິຄານໄປຕາມຫຼັງ. ເບິ່ງແມ່ ດຽວ ບໍ່ມີຊ້ຳ. ພາມາໝຸ່ນປ່າຫຼິ້ນມື້ນີ້ ພາມາເລາະປ່າມື້ນີ້. ໄດ້ຈັກຖ້ວຍຈັກໃດກໍເອົານະ ແບບໄປເມືອດໃສ່ຂອງກິນເອົານະ. ໃຜມີກິນກໍໄດ້ພີ່ນ້ອງ ໃຜມີປູປາ. ຄານໄປ ມີບໍ່? ໄປ ໄປເລື້ອຍໆ. ແມງມັນບໍ່? ສ່ຳນັ້ນກໍໄດ້ແລ້ວ ສ່ຳນີ້ນະ ຖືວ່າງາມແລ້ວສ່ຳນີ້ນະ. ຖ້າມາຫາຊ່ວງອັນແບບເຊົ້າໆ ອີ່ຫຼີເນາະ ນີ້ແຮງໆ ອັນນັ້ນນະ ແຮງອ່ອນເນາະ. ໜໍ່ໄມ້ຂຶ້ນໄວ ມື້ໜຶ່ງກໍບັກຍາວໆ ໜຶ່ງ. ປະມານເດືອນ 6 ເດືອນ 6 ເດືອນ 7 ບໍ່ ເພິ່ນວ່າໜໍ່ໄມ້ຫຼາຍແມ່ນບໍ່? ໜໍ່ໄມ້ຫັ້ນບໍ່? ຊ່ວງຍາມຝົນ ຍາມຝົນ ໜ້າຝົນ ຊິປະມານເດືອນ 7 ເດືອນ 6 ກໍພວມອອກ ຝົນຮຳ. ໄປຫາເລາະເບິ່ງກ່ອນພີ່ນ້ອງ ບາດນີ້ກໍເລາະເບິ່ງເທິງພຸ້ນແຫຼະເນາະ. ເຫັນບໍ່? ຫາທາງໃນກ່ອນເດີບາດນີ້. ປານໜໍ່ໄມ້ກໍໄດ້ ຢູ່ໃນກໍໄດ້ ມີແຕ່ໂຕຂຶ້ນຫ່ຽວເບິດແລ້ວ. ສູງມາແລ້ວເນາະ. ຫາແໜງມັນຊິໄດ້ ເດແໜງແບບນີ້ແຫຼະພີ່ນ້ອງນີ້. ງາມແລ້ວເດ້ ເພື່ອອ່ອນແລ້ວເດ້ສ່ຳນີ້ນະ. ໄປປົນກັນ ເພື່ອຊິເຫັນກໍໜຶ່ງບໍ່ໄດ້ແມ່ນງ່າຍ. ແກງໃສ່ປາພີ່ນ້ອງເອີຍເນາະ ແຊບ ແບບວ່າມັນເຂົ້າກັນດີຫັ້ນນະ. ແມ່ນ ແກງໃສ່ປາ ແກງແບບທຳມະຊາດເນາະ. ເມືອດໃສ່ປາຈັກຖ້ວຍຈັກໃດກໍອີ່ມແລ້ວ. ໄປທາງນັ້ນບັດນີ້ເນາະ ກໍໜໍ່ໄມ້ຫຼາຍເດ້ທາງນີ້. ຍ່າງກ່ອນລະ ຄ່ອຍໄປ ຄ່ອຍພາໄປທາງທີບໄດ້ບໍ່ຈັກທາງ. ອອກບໍ່? ໂອ້ ເພິ່ນໄດ້ຢູ່ໃດ ແຕ່ວ່າແຕ່ເກົ່າບໍ່ມີຜູ້ມານຳ ບໍ່ກ້າລະ ມັນມືດ ມັນມືດ. ຢ້ານເນາະ ມືດມາຜູ້ດຽວ. ມີໝູ່ຫຼາຍກໍພໍມາແລ້ວ ບໍ່ເປັນຕາຢ້ານ. ບໍ່ສູງ ມັນບໍ່ມີ ມັນນູນເດ້ ມັນນູນ. ດິນມັນຢູ່ໂພນ ມີແຕ່ໄປຕາມທາງນີ້ແຫຼະ. ແມ່ນ. ນີ້ນະ. ຍ່າງອອກໄປນອກພຸ້ນແຫຼະບາດນີ້. ໄປ ຫົກເນາະ. ອອກມາຮອດນອກແລ້ວພີ່ນ້ອງເອີຍ ມາເລາະເບິ່ງຮອດນອກ ຊິມາເລາະເບິ່ງໜໍ່ໄມ້ແຖວເທິງນີ້ອີກເນາະ. ໄດ້ຫຼາຍເຕີບໄດ໋ນີ້ ໜໍ່ໄມ້ໜ້າແລ້ງກະໄດ້ຢູ່ເນາະ. ຊິໄປລວມກັນພີ່ນ້ອງເອີຍເນາະ ພໍໄດ້ແກງຢູ່ດອກ ແກງໃສ່ຜັກຂະແຍງຫອມໆ. ໄປ ຊິໄປເລາະຫາເບິ່ງອີກ. ໄປ ຍ່າງກັນເທິງພຸ້ນລະ. ມາເລາະເບິ່ງເທິງ ຄືຊິມີຢູ່ດອກ ບໍ່ຫຼາຍຄືແຕ່ເກົ່າເດ້ພີ່ນ້ອງ. ໜໍ່ໄມ້ຊ່ວງຫາກະ ເຮົາດຸຫາກະພໍໄດ້ເດ້. ພໍແຕ່ໄດ້ກິນຫັ້ນແຫຼະ ນ້ຳແກງນ້ຳຖ້ວຍນ້ຳໃດຫັ້ນແຫຼະ ຊິໄດ້ຫຼາຍໆ ບໍ່ມີ. ມັນບໍ່ແມ່ນແຕ່ເຮົາເຂົ້າຫາ ຫຼາຍຄົນຫາ ໜໍ່ໄມ້ຍາມແລ້ງກໍໄດ້ ພໍໄດ້ແກງໃຜກໍໄດ້. ຊ່ວງໜ້າຝົນນີ້ຫຼາຍຫຼາຍເນາະ. ມີຢູ່ບໍ່ເນາະ ມີຢູ່ບໍ່ເນາະ. ອ່ອນນະ. ມີປະ ບໍ່ເກີດຊ້ຳບໍ່? ບໍ່ຂຶ້ນບໍ່? ເຮົາມາຫາ ບໍ່ຂຶ້ນຊ້ຳເນາະ. ເຮົາມາຫາບາງທີມັນກໍເປັນໄມ້ ເຮົາບໍ່ໄດ້ພັນ ມັນບໍ່ມີ. ແມ່ນ ໜໍ່ໄມ້ຍາມນີ້ຖ້າຝົນບໍ່ຖືກ ນ້ຳບໍ່ມີ ເຮົາຕ້ອງພັນ ໃຫ້ນ້ຳມັນ ນ້ຳມັນຊິອອກໃນບ່ອນເຮົາພັນນະ. ເລາະເບິ່ງກ່ອນໜ້ອຍໜຶ່ງ ຖ້າບໍ່ມີກະໄປຫາເກັບຜັກຂະແຍງເນາະ. ແມ່ນ. ຂະແຍງ ແລ້ວແກງໜໍ່ໄມ້ມັນອອກແລ້ວພີ່ນ້ອງ ຊ່ວງນີ້ກະ ໝາກເລັບແມວ ປ້າ ສຸກເລີຍ. ເຄີຍກິນບໍ່? ເຄີຍ ຫັກຕັ້ງແຕ່ນ້ອຍໆ ພຸ້ນ. ຫອມໆ ຫວານໆ ແຕ່ຄາວໄປຫາພື້ນກັບພໍ່ກັບແມ່ເພິ່ນໄດ໋. ແຊບເນາະ ຕອນຍັງນ້ອຍນີ້ຍາດກັນ. ກິນແຕ່ໜ່ວຍມັນ. ກິນໝາກດຳໆນີ້. ນີ້ໃຫ້ດຶງມາເບິ່ງດູຫະ ແຊບສຸດ ໝາກດຳໆນະ. ນີ້ ນ້ຳມັນສຸກນະ ດຶງມາ. ເບິ່ງ ວ່າສຸກຫຼາຍເລີຍນະ. ດຽວເບິ່ງຊິປິດກ່ອນ ດຶງໄວ້ດູຊິປິດ. ພີ່ນ້ອງໃຜເຄີຍກິນແດ່ ດຳບໍ່? ແມ່ນ ຫາກວ່າແຊບ ມັນອອກສົ້ມໆ ຫວານໆ. ໂອ້ ນ້ຳ ນ້ຳ ນ້ຳ. ໄປ ຢ່າງໜ້ອຍເຈົ້າກໍມານັ່ງກິນນີ້ບໍ່ຈັກ ຮູ້ວ່າມັນສຸກແລ້ວກໍມາກິນລະກາງເວັນ. ອອກມາແລ້ວບາດນີ້ ມາເກັບຜັກຂະແຍງກ່ອນພີ່ນ້ອງເອີຍ. ປາດຕິໂຕ ມາບາດນີ້ ຜັກຂະແຍງຈົນດອກ ບໍ່ໄດ້ມາດົນໆ ພີ່ນ້ອງ ຈອດລົດໄວ້ຢູ່ພຸ້ນ ທາງພຸ້ນແຫຼະເນາະ ເລີຍວ່າຍ່າງລົງມາເກັບ. ປາດ ຄັກໆ ບໍ່ໄດ້ມາດົນ ຜັກຂະແຍງຈົນດອກ ບໍ່ໄດ້ມາຫາໜໍ່ໄມ້ ແລ້ວກໍບໍ່ໄດ້ແວ່ລະພີ່ນ້ອງ. ບາດນີ້ ນ້ຳກໍບົກເບິດແລ້ວ ແຖວນີ້ກໍຄວາຍແມ່ນີ້ເນາະ. ໂອ້ຍ ເກັ່ງເພິ່ນຫັ້ນນະ ຫຼົກເອົາ. ສະບາຍດີເດີພີ່ນ້ອງເດີ ເກັບຜັກຂະແຍງ ເກັບ ເກັບ ໃຫ້ເພິ່ນເກັບກ່ອນ. ປ້າ ງາມອັນນີ້ເນາະ ຍາວສຸດເລີຍ ຂຽວງາມເລີຍ. ຫຼົກເອົາໄປເລືອກ ແບບນີ້ແຫຼະຫອມ ລ້າງນ້ຳພຸ້ນລະ. ຄັກເລີຍນີ້ ຜັກຂະແຍງ. ພໍແລ້ວນີ້ ເຫຼືອແລ້ວນີ້ ພໍແລ້ວ. ເອົາໄປໃສ່ແກງໜໍ່ໄມ້ພີ່ນ້ອງ ແຊບໆເລີຍ. ລ້າງອີກ ຕັດເຫງົາມັນຈັ່ງລ້າງ ນີ້ນະ ຂຽວໆແບບນີ້ເລີຍເນາະ. ປາ ປາດຕິໂຕ ຄັກແຮງ. ຫອມ ຢາກກິນກັບຕຳມະຂາມເດ້ ແຊບເດ້. ນ້ຳລາຍແຕກວ່າມາ ຢາກຫອມກິນ ກິນກັບມະຂາມ. ເກັ່ງ ເອົາຕຳມະຂາມໃສ່ ຄົນກຳລັງຊິເວົ້າ ບໍ່ອາບນ້ຳບໍ່? ອາບຢູ່ບໍ່ມື້ນີ້? ອາບ ເອີ ອາບຢູ່ ແຕ່ຜົມບໍ່ຕັດ ພີ່ນ້ອງ ເລີຍເປັນແບບນີ້ວະ ຍອງໆ ຫາອອກມາຈາກປ່າໜໍ່ໄມ້ ໃສ່ຊື່ໝວກນີ້ໄປເຂົ້າປ່າ ແລ້ວມັນຢູ່ຫຼັງ. ໄປ ໄປ ຍ່າງຂຶ້ນ ເກັບເອົາ ງາມເນາະ ສະອອນເດ້ ກິນກັບຕຳໝາກຂາມແຊບເດ້ນີ້. ນີ້ ຕຳຂາມ ຕຳໝາກຕ້ອງ ແມ່ນ ຂຽວໆເລີຍພີ່ນ້ອງເອີຍ ທຳມະຊາດ. ລົງມາທົ່ງນາແລ້ວກະມາເກັບອັນຜັກຂະແຍງເນາະ ພໍດີຊິໄປເອົາແມ່ແດ່ພີ່ນ້ອງ ເພິ່ນໄປຫຼິ້ນນຳແມ່ຕູ້ຢູ່ເຮືອນພຸ້ນແຫຼະ ເພິ່ນເມືອກັບອ້າຍພາມີ ແມ່ຍ່າ ດົນໆມາເທື່ອໜຶ່ງເນາະ ເພິ່ນກໍໄປຫຼິ້ນໄປຫົວໂອ້ລົມກັນເລັກໆນ້ອຍໆ ແລ້ວກໍມາ ເພາະວ່າເພິ່ນກໍມາຫຼິ້ນນຳລູກນຳຫຼານຫັ້ນແຫຼະພີ່ນ້ອງ ສ່ວນຫຼາຍເພິ່ນຊິຢາກມາບຸນນະ ສ່ວນໜ້ອຍວ່າ ປົກກະຕິນີ້ເພິ່ນກໍບໍ່ໄດ້ຄ່ອຍນັ້ນແດ່ ຜູ້ເຖົ້າເນາະ ຢາກມາຫາຫຼິ້ນນຳລູກນຳຫຼານນີ້ກໍພໍແລ້ວ. ໂອ້ ວ້າ ຮູກະປູພີ່ນ້ອງເອີຍ ນ້ຳບົກນະມັນກໍຊິເຂົ້າຮູເນາະ ແຕ່ວ່າຊ່ວງນີ້ນະ ອັນບໍ່ໄດ້ເປັນຊ່ວງໜ້າແລ້ງເນາະ ຊ່ວງໜ້າແລ້ງພຸ້ນເພິ່ນພາກັນຂຸດນີ້ ແຖວນີ້ບໍ່ໄດ້ເປັນຢູ່ໝ່ອງເກົ່າຂີ້ດິນນະ ແຕ່ຊ່ວງນີ້ນະ ເຮົາໃສ່ລອບໃສ່ຫຍັງເອົາກໍໄດ້ເນາະ ຊ່ວງໜ້າແລ້ງນະ ຂຸດແຫຼະພີ່ນ້ອງ ພາກັນຂຸດເບິດມື້ຈັ່ງຊິໄດ້ ມັນເລິກແຖວນີ້ ທົ່ງນາບ່ອນປ້າບົນເພິ່ນເຮັດນາຫັ້ນແຫຼະ ອັນນີ້ກໍເນາະ ໄດ້ໜໍ່ໄມ້ພໍແກງຢູ່ພີ່ນ້ອງ ແກງໃສ່ປາອີ່ຫຍັງນີ້ແຫຼະ ແຊບໆເນາະ ແຊບໄດ໋ ອາຫານທຳມະຊາດແບບບ້ານເຮົາ. ພໍດີທາງແມ່ຍ່າເພິ່ນມາກໍເລີຍວ່າເຮັດເມນູໃໝ່ໃຫ້ເພິ່ນກິນ ເພາະວ່າຢູ່ບ້ານກະເພິ່ນກໍມີຢູ່ແນວກິນກັບພີ່ນ້ອງ ປານີ້ແຫຼະສ່ວນຫຼາຍກະ ແຕ່ວ່າເພິ່ນກໍບໍ່ໄດ້ຄ່ອຍເຮັດແບບນັ້ນ. ນ້ອງລາຕີກໍຄັ້ງແລກຄືກັນ ເຮັດກິນເນາະ. ແຕ່ເກົ່າປ້າບົນເພິ່ນກໍເຮັດນາຢູ່ນີ້ນະນີ້ ບໍ່ແມ່ນມີແຕ່ຂີ້ຕົມບໍ່ຈັກ ມີແຕ່ຕໍເຟືອງ ຕໍອັນນັ້ນແຖວນີ້ກະພີ່ນ້ອງ. ບັນຍາກາດດີໆເນາະ ທົ່ງໄຮ່ທົ່ງນາບ້ານເຮົານີ້ ມັນບໍ່ໄດ້ດອກ ເພາະວ່າມັນມີແຕ່ຕໍເຟືອງ ຖ້າຕໍອັນບໍ່ມີຕໍເຟືອງໄດ້ຢູ່ ເພາະວ່າມັນຊິລັກລີ້ຢູ່ແຖວນີ້ບໍ່ຈັກ. ມອງກໍບໍ່ໄດ້ ມັນຂາດ ມັນຂາດວະ. ຖ້າເປັນອັນມອງໃຫຍ່ໆ ໄຄແດ່ເນາະ ເວລາກູ້ຂຶ້ນມາຫັ້ນນະພີ່ນ້ອງ ທັງຫຍຸ້ງທັງຫົດ ບໍ່ຄືຢູ່ທາງແຄມເຊບ້ານເພິ່ນນະ. ມັນຊິບໍ່ມີອີ່ຫຍັງເລີຍ ອັນນະ ແຄມນ້ຳ. ອັນນີ້ມີແຕ່ຕໍເຟືອງອີ່ຫຍັງແບບນີ້ຫັ້ນນະ. ຕອນນັ້ນກໍມາໃສ່ກັບໄອ້ເກັ່ງກໍບໍ່ໄດ້ຖືກເດ້ ຖືກແຕ່ກະປູເນາະ. ບ່ອນມັນບໍ່ມີມັນກໍບໍ່ມີ ມີແຕ່ກະປູແຖວນີ້ກະ ມັນເປັນມີຫຍ້າໆແບບນີ້ນະພີ່ນ້ອງ. ຖ້າໄປໃສ່ນີ້ບໍ່ຖືກ ເພາະວ່າມີກາງໄມ້ອີ່ຫຍັງເດ້ ມີແຕ່ເຮັດໃຫ້ອັນນັ້ນເຮົາຂາດເທົ່ານັ້ນແນວໃສ່ນະ. ຊິໄປທາງໃດເນາະບາດນີ້ ວ່າ ໄປຮັບເອົາແມ່ຍ່າຢູ່ເຮືອນນ້ອງລາຕີກ່ອນພີ່ນ້ອງເອີຍ. ບາດນີ້ກະເກັບຜັກຂະແຍງອີ່ຫຍັງກະແລ້ວແຫຼະເນາະ ໃສ່ກະຕ່າໂລດພຸ້ນແຫຼະ. ເພິ່ນກະໄປຫຼິ້ນນຳແມ່ຕູ້ ໄປຫຼິ້ນໄປອັນນັ້ນແຫຼະ ແລ້ວກະຊິພາກັນເມືອບາດນີ້ເນາະ. ມື້ເຊົ້ານີ້ກະບໍ່ໄດ້ໄປຫາແມ່ເຖົ້າພີ່ນ້ອງ ເພາະວ່າເຮັດວຽກຢູ່ທາງນອກ ກະເລີຍບໍ່ໄດ້ເຂົ້າໄປ ຖ້າໄປຕອນແລງວ່າ. ບັນຍາກາດຊ່ວງແລງໆ ແລະຊ່ວງນີ້ກະດົນໆມາເທື່ອ ເພິ່ນເລີຍບໍ່ໄດ້ວ່າຢາກໄປຫຼິ້ນນຳ ກໍເລີຍວ່າເມືອນຳແມ່ພາມີເນາະ ຫາໜໍ່ໄມ້ພໍໄດ້ແກງພີ່ນ້ອງ ບໍ່ໄດ້ກິນດົນເຕີບແລ້ວເດ້ນີ້. ມາແລ້ວພີ່ນ້ອງ ບາດນີ້ ໜໍ່ໄມ້ຜັກຂະແຍງເນາະ. ນີ້ ເກັ່ງໄປຫັກເອົາໜໍ່ໄມ້ກີ້ນີ້ ຕື່ມກັນພີ່ນ້ອງ ຫຼາຍເຕີບ ຢູ່ລຸ່ມພຸ້ນແຫຼະເນາະ ໃສ່ຖົງຢາງ ເປັບຊີ ໄດ້ຢູ່ ເພາະວ່າໄປແລ້ວຍາກບ່ອນໄວ້. ໂອ້ ທາງແມ່ມາຫຼິ້ນ ສະບາຍດີແມ່. ສະບາຍດີ. ສະບາຍດີເດີ ມາຫຼິ້ນນຳກັນມື້ນີ້ພີ່ນ້ອງ ກຳລັງຊິເມືອ ມາດົນເຕີບແລ້ວເນາະ. ເພາະວ່າ ບໍ່ໄດ້ໄປທາງຈັບເຈົ້າອະ. ບໍ່ໄດ້ໄປ ເພາະວ່າ ຢູ່ເຫິງບໍ່ຈັກເຂົາບ່ອນໄປ ສ່ວນ ຢາມາສະໄໝກ່ອນ ມື້ໜ້າກ່ອນເນາະ ເພິ່ນຢາກໄປກະຕູບ ໄປພັດອັນຊ່ວງຍາມບຸນນະ ລົດຫຼາຍ ກໍເລີຍບໍ່ໄດ້ພາກັນໄປ. ເພິ່ນບໍ່ໄດ້ໄປວ່າບ້ານທາດຊະ? ໄປຢູ່ ໄປແຕ່ມື້ດຽວເນາະ ໄປໄຫວ້ທາດ ໄຫວ້ໝູ່ບຸນແລ້ວກໍຢ້ານແລ້ວ. ບໍ່ກັດກັນ ໃຜກໍຢາກເຫັນແມ່ເຖົ້າພີ່ນ້ອງ ຊ່ວງນີ້ບໍ່ໄດ້ຄ່ອຍມາ ມີແຕ່ຢູ່ເຮັດວຽກຢູ່ທາງພຸ້ນ. ຢາກເຫັນແມ່ເຖົ້າດອງ ບໍ່ໄດ້ມາຫາເພິ່ນ ກະເທີນມາຫຼາຍມື້ຫຼາຍວັນ ເລີຍມາຫຼິ້ນນຳເພິ່ນ ກໍເລີຍມາຫຼິ້ນມານັ້ນກັນເນາະ ເພາະວ່າຊິໄດ້ເມືອແລ້ວພີ່ນ້ອງ. ເມືອກະພໍ່ໃຫຍ່ໂພຍທາງນັ້ນກະຖາມ ແລ້ວໄປຫຼິ້ນບໍ່ເຮືອນແມ່ເຖົ້າດອງ ຄັນວ່າບໍ່ມາເພິ່ນກະວ່າ ໂອ້ຍ ເຈົ້າກະໂພດ ແລ້ວໄປຫາແກ້ວຫາດອງກະບໍ່ໄດ້ ບໍ່ໄດ້ແວ່ເນາະ ໄປມື້ລະບໍ່ແວ່ ກໍເລີຍວ່າມາຫຼິ້ນພີ່ນ້ອງເອີຍ ເພາະວ່າດົນໆມາເທື່ອໜຶ່ງ. ແມ່ເຖົ້າເພິ່ນກໍຢູ່ຜູ້ດຽວນີ້ແຫຼະ ກັບໝາ ແລ້ວກໍອ້າຍພາມີ ຍາມກາງຄືນເນາະ ມີໝູ່ຢູ່ພີ່ນ້ອງ ເພາະວ່າສ່ວນຫຼາຍກໍບໍ່ໄດ້ຄ່ອຍໄປທາງນັ້ນດອກ ຫາກໍໄປວານນີ້ ໄປວານນີ້ແລ້ວກໍ ວ່າບ່າວພາມີລາຕີວ່າງໆແດ່ ໃຫ້ເພິ່ນພາມາຫຼິ້ນນຳແມ່ເຖົ້າດອງນີ້ ກໍເລີຍມາແວ່ຫຼິ້ນນຳກັນກ່ອນ ຈັ່ງຊິເມືອ ມາຫຼາຍມື້ແລ້ວເນາະ ຮອດບໍ່ ທິດໜຶ່ງບໍ່ ດົນເຕີບແລ້ວ ຈະກິນເຂົ້າກັບຫຍັງ? ກິນກັບໄຂ່ລູກ. ກິນກັບໄຂ່ລູກ ໄດ້ໄຂ່ລູກ ເພິ່ນກໍບໍ່ໄດ້ຄ່ອຍໄດ້ກິນຫຍັງພີ່ນ້ອງ ແບບກິນແຕ່ນົມກັບເຂົ້ານະ ຈັກວ່າເບິດແລ້ວບໍ່ຈັກ ຍັງຢູ່ ກິນແຕ່ນົມກັບເຂົ້າ ພໍແລ້ວ ກໍພໍແລ້ວວະ ໄດ້ເຂົ້າໄປພີ່ນ້ອງ ແຕ່ລະມື້ກະມີແຕ່ວ່າຊິພາກັນໄປ ບັດນີ້ກະເນາະ ຄ່ອຍໄປຫັ້ນແຫຼະ ລົດບໍ່ຫຼາຍ ບັດນີ້ບໍ່ມີບຸນເລີຍເດ້ ຊ່ວງບຸນພຸ້ນແຫຼະ ລົດຫຼາຍເລີຍ ບໍ່ໄດ້ຄ່ອຍໄດ້ມາເນາະ ເຮົາກໍຍ່າງເລີຍ ກໍເລີຍວ່າຢູ່ພຸ້ນເລີຍ ມາກໍທ່ຽວໄປທ່ຽວມາແດ່ ມັນກໍໄກ ກໍເລີຍວ່າຢູ່ເຝົ້າເຄື່ອງເຝົ້າຂອງຢູ່ພຸ້ນແຫຼະ ບໍ່ໄດ້ຄ່ອຍໄດ້ໄປເລີຍເນາະ. ປະ ບັດນີ້ ໃຫ້ເອົາຕິບເຂົ້າ ໄດ້ຕິບເຂົ້າໄປພ້ອມ ເດີ ແມ່ເຖົ້າດອງເດີ ຢູ່ດີມີແຮງເດີ ເທື່ອໜ້າເທື່ອໃນຊິມາພໍ້ກັນໃໝ່ ມາພໍ້ກັນໃໝ່ເທື່ອໜ້າ. ສະບາຍດີກັນໄດ໋ ສະບາຍດີກັນກ່ອນບໍ? ບໍ່ແມ່ນເພື່ອນຢູ່ນອກໃຫ້ກ່ອນ ເມືອກ່ອນເດີ ບ່າວພາມີເອີຍ ຢູ່ດີມີແຮງເດີ. ເພິ່ນໄປສັ່ງກັນຢູ່ໃນພຸ້ນແຫຼະພີ່ນ້ອງ ໄປບອກກັນ ໄປບາດນີ້ ໄປກ່ອນ. ແມ່ເຖົ້າເພິ່ນກໍຢູ່ພີ້ແຫຼະພີ່ນ້ອງ ມາແວ່ຮັບເອົາກັນ ລົມກັນຈົນຄ່ຳ ລົມມາແຕ່ເວັນຈົນຄ່ຳເນາະ ມາແຕ່ເວັນຈົນຄ່ຳ ຈົນຫົວຄ່ຳ ບໍ່ໄດ້ຟ້ອງ ຍັງເວົ້າກັນມ່ວນຢູ່ ເພື່ອເລາະປ່າ ຈັ່ງໄດ້ມາໄປເກັບຜັກຂະແຍງ ແມງມັນ ມັນເລີຍຫາຍາກ ຊ່ວງໜ້າແລ້ງເດ້ ແຕ່ກໍພໍໄດ້ຢູ່ດອກ ໄປຕົ້ມໃສ່ປາ ກາງກໍໄດ້ ໄດ້ບໍ່? ໄດ້ທັງກາງ ໂອ້ຍ ແມ່ນ ແກງຢູ່ໃສກໍໄດ້ ເອົາອັດລົດມາ ຢູ່ເຮືອນເຮົາກໍມີເຄື່ອງຄົບເບິດເລີຍ ຢຽບໂລດ ໄດ້ບໍ່? ຢຽບຂະໜາດກໍໄດ້ ໄດ້ຢູ່ ຢຽບໂລດລະ ໄປນັ້ນຍາກບ່ອນຈອດ ກໍເລີຍບໍ່ໄດ້ຂີ່ໄປ. ບໍ່ເປັນຫຍັງດອກ. ເອີ ເຮົາຢູ່ທາງກາງກໍໄດ້. ຈັ່ງຊົງລາວກາງ ຈັ່ງຢຽບສະບາຍ. ອ້າວ ຖ້າຢາກຢຽບ ມາ ເຮົາຂຶ້ນກ່ອນມາ. ທາງບໍ່ເຖິງ ມັນຢາກຢຽບ ຢາກຢູ່ທາງຫຼັງ ຂຶ້ນແລ້ວຊະ. ຄົນຕົວນ້ອຍໆໜຶ່ງນະ. ອ່ະ ເຂົ້າມາຊະ. ເອີ ເດີ ຂຶ້ນຍາກ. ເອົາຕິບເຂົ້າ ໄດ້ ເອີ ໄດ້ເລີຍ. ໄດ້ບໍ່? ໄດ້. ດຽວເຝົ້າເດີ ເຮົາຂຶ້ນກ່ອນເດີ. ໄປ. ເອີ ໄປບາດນີ້. ອັນນີ້ ບາດນີ້ລະຂາກະເທິງດິນຕ່ຳໆນະ. ເອົາສາມ ມັນຍາກບ່ອນຈອດ ຖ້າຊິເອົາໄປສອງຄັນກະ ໄດ້ຢູ່. ຍັງບໍ່ທັນມີບ່ອນອັນນັ້ນ ໄດ້ຢູ່ດອກເນາະ. ແຕ່ວ່າເຮົາໄປທາງປ່າ ມັນບໍ່ແມ່ນທາງໃຫຍ່ ບໍ່ມີຕຳຫຼວດ ບໍ່ມີຫຍັງ. ເພິ່ນບໍ່ໄດ້ວ່າຫຍັງພີ່ນ້ອງ ເພາະວ່າມັນເປັນທາງແດງເນາະ. ຖ້າເຮົາອອກໄປໃນເມືອງ ພວກເຮົາກໍບໍ່ຂີ່ໄປດອກ ຢ້ານ. ທາງໄປໄຮ່ໄປນາກໍວ່າໄດ້. ແມ່ນ ເປັນທາງນ້ອຍໆໜຶ່ງ. ມັນບໍ່ຄືທາງຫຼວງຢູ່ເນາະ. ມາຫຼິ້ນປະມານ 2-3 ຊົ່ວໂມງຫັ້ນນະພີ່ນ້ອງ ຈົນຄ່ຳ. ມາເວົ້າ ມາຫຼິ້ນມານັ້ນນຳກັນ. ບໍ່ແມ່ນກວ່າບໍ່ 3 ຊົ່ວໂມງ? ກວ່າບໍ່? ມາແຕ່ເວັນໆ. ຮັກສາ ໄຄດອກ ນ້ຳໜັກສອງຄົນບໍ່ເຫັນບໍ່ຫຼາຍປານໃດ. ໂອ້ຍ ເບົາໆໜຶ່ງ ຜູ້ນັ້ນກໍຈະຮອດ 50 ຫຼືບໍ່ຮອດ 40 ປາຍແມ່ນບໍ່? ປະມານນັ້ນ. ຜູ້ລະ 40 ປາຍ. ເກັ່ງເປັນຜູ້ຂັບ. ໄປບາດນີ້ ກັບບ້ານເຮົາ ກັບບ້ານ. ບໍ່ເຄີຍມາກະຊິຮູ້ສຶກວ່າໃກ້ໆໜ້ອຍໜຶ່ງເນາະ. ມັນຢາກຫົນທາງໂຄ້ງ ມັນເລີຍຄືໄກ. ຊິພາແວ່ເຂົ້າໄປເບິ່ງຕູບກ່ອນໄດ໋ນີ້. ເອີ ເພາະເອົາເຄື່ອງ ນີ້ ແມ່ນ ເພາະວ່າເພິ່ນບໍ່ເຄີຍເຫັນເດ້ເນາະ ຍັງບໍ່ເຄີຍເຫັນຊ້ຳ ເຫັນແຕ່ໃນຄລິບ ກະຕູບກະ ບໍ່ ເພິ່ນຢາກເຫັນດິນຈັດສັນ ເພິ່ນບໍ່ເຄີຍເຂົ້າໄປ. ດິນຈັດສັນຕາມໃຈນະບໍ? ແມ່ນ ເຮົາເມືອຈັກວ່າພໍດີໄຟຮຸ່ງບໍ່ຈັກນີ້. ແມ່ນ ເພິ່ນໃຕ້ເລີຍບໍ່ຈັກເນາະ. ບໍ່ ມັນຄ່ຳນະ ຮຸ່ງເອງອັດຕະໂນມັດ. ເອີ ຕາເວັນຕົກດິນແລ້ວມັນໃຕ້ເລີຍ. ໄປພີ່ນ້ອງ ບາດນີ້ມີແຕ່ວ່າຊິພາກັນໄປກ່ອນເນາະ. ຈັ່ງໃດກະຊິຂໍຈົບຄລິບກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າ.